ສະບາຍດີຕອນເຊົ້າເນາະ. Good morning everybody. ມື້ນີ້ພົບກັບຄູເພັດເນາະ ອີກເທື່ອໃໝ່ເນາະ. ມື້ນີ້ຈະນຳສະເໜີກ່ຽວກັບພະຍັນຊະນະ, ພະຍັນຊະນະໃນພາສາລາວ. ພະຍັນຊະນະໃນພາສາລາວມີຢູ່ 33 ຕົວເນາະ. ອັກສອນລາວທັງໝົດເນາະ, Lao alphabet ມີຢູ່ 61 ຕົວເນາະ. ໃນນັ້ນພວກກໍມີພະຍັນຊະນະ ແລະກະສະຫຼະ ບໍ່ນັບບັນຍະຍົດເນາະ. ມື້ນີ້ຈະນຳສະເໜີພະຍັນຊະນະມີຢູ່ 33 ຕົວນັ້ນເນາະ, ມີຕົວໃດແດ່ເນາະ. ພວກເຮົາໄປເບິ່ງກັນເລີຍເນາະ. ອັກສອນຕົວທຳອິດເນາະ, ອັກສອນຕົວທຳອິດ ຕົວນີ້ເນາະ, ຕົວນີ້ພວກເຮົາເອີ້ນວ່າຕົວ ກ ເນາະ. The letter we call ກ ເນາະ, ພວກເຮົາເອີ້ນວ່າຕົວ ກ ຕົວນີ້ເນາະ ຫຼືວ່າ ກ ໄກ່ເນາະ, ກ ໄກ່ ນີ້ ກ ໄອ ໄກ່, ກ ໄອ ໄກ່, ກ ໃສ່ສະຫຼະໄອ ເອກ ໄກ່ເນາະ. ກ ໄກ່ ເຮົາເອີ້ນວ່າ ກ ໄກ່, ກ ໄກ່ເນາະ ຫຼືວ່າ ກ ກ້ວຍເນາະ, ກ ໄກ່ ກ ກ້ວຍເນາະ. ນີ້ ກ ໄກ່ ກ ກ້ວຍເນາະ, ກ ໄກ່ ກ ກ້ວຍ. ໂອ້ ເປັນຕາແຊບເນາະ. ຕົວອັກສອນທີສອງເນາະ ຕາມມາດ້ວຍ ຂ ໄຂ່ ນີ້ເນາະ, ພວກເຮົາເອີ້ນວ່າ ຂ ຕົວ ຂ ເນາະ. The letter we call ຂ ເນາະ, ຂ ຂ ໄຂ່ເນາະ, ຕົວ ຂ ໄຂ່, ຕົວນີ້ແມ່ນຕົວ ຂ ໄຂ່ເນາະ ຫຼືວ່າ ຂ ຂີງ ກໍແລ້ວແຕ່ເນາະ, ຂ ໄຂ່ ຂ ຂີງ ກໍແລ້ວແຕ່. ຕົວຖັດໄປບາດນີ້, ຕົວຖັດໄປ ໂອ້ ມາດ້ວຍຄວາມຍິ່ງໃຫຍ່ ຕົວ ຄ ເນາະ, ຕົວ ຄ ຄ ຄວາຍ ຄ ຄວາຍເນາະ, ຄ ຄວາຍ ຄ ຄວາຍ ນີ້ວ່າ ຄ ຄວາຍ. ຕົວ ຄ ຄວບສະຫຼະ ຕົວ ຄ ຄວບຕົວ ວ ເນາະ, ໃສ່ສະຫຼະອາຍ ເປັນຄວາຍເນາະ, ຄວາຍ ນີ້ເນາະ, ຕົວ ຄ ຄວາຍ. ຕົວອັກສອນທີສາມເນາະ, ພະຍັນຊະນະທີສາມ ຄ ຄວາຍ ຫຼືວ່າ ຄ ຄຸ ທີ່ວ່າພວກເຮົາເຄີຍຄຸ້ນເຄີຍກັນດີເນາະ, ຄ ຄວາຍ ຄ ຄຸ ເນາະ. ນີ້ເນາະ, ໃຜເຄີຍອາບນ້ຳແດ່ຄືຊິເຄີຍເນາະ, ຄ ຄວາຍ ຄ ຄຸ. ຕົວຖັດໄປເນາະ, ຕົວຖັດໄປຄືຕົວ ງ ເນາະ, ຕົວ ງ ງ ງົວເນາະ, ງ ງົວ, ຕົວ ງ ງົວ, ງ ໃສ່ສະຫຼະອົວເປັນງົວເນາະ, ງ ງົວ ງ ງົວ ຫຼືວ່າ ງ ງູ. ໂອ້ ເປັນຕາຢ້ານແທ້ ງ ງູ ຫຼືວ່າ snake ແຫຼະ ງ ງູ. ຕົວນີ້ເປັນ ງ ງູ. ຕົວຖັດໄປ ຕົວ ຈ ເນາະ, ຕົວ ຈ ຈ ຈອກ ນີ້ ຈ ໃສ່ສະຫຼະອອກເປັນຈອກເນາະ, ຈອກ ຈອກທີ່ວ່າເຮົາໃສ່ນ້ຳຫັ້ນແຫຼະເນາະ, ກາບ ຫຼືວ່າຄັບກໍແລ້ວແຕ່ເນາະ, ຈອກ ຈ ຈອກ ຫຼືວ່າ ຈ ຈານ ແລ້ວແຕ່ເນາະ, ຈານໃສ່ອາຫານຫັ້ນແຫຼະເນາະ, ຈ ຈອກ ຈ ຈານ. ໂອ້ ມີອັນນັ້ນ ຍັງແຕ່ບໍ່ທັນມີອາຫານເນາະ. ຈ ຈອກ ຈ ຈານເນາະ. ຕົວຖັດໄປ ເອີຍ ສ ເສືອ, ຕົວ ສ ເສືອ ນີ້ເນາະ. This letter we call ສ ສ ສ ເອ ເສືອ, ສ ເສືອ ທີ່ວ່າເຮົາເຄີຍເວົ້າກັນນັ້ນເນາະ, ສ ເສືອ ສ ເສືອ ຫຼືວ່າ ສ ສິງ ກໍແລ້ວແຕ່ເນາະ, ສ ເສືອ ສ ສິງ ກໍແລ້ວແຕ່ເນາະ, ສິງ ຫຼືວ່າ lion ກໍແລ້ວແຕ່ເນາະ. ຕົວອັກສອນອັງກິດເພິ່ນກໍວ່າ lion ເນາະ. ຕົວ ສ ສ ສິງນະ, ສ ສິງ. ຕົວຖັດໄປ ຕົວ ຊ ຊ ຊ້າງເນາະ, ຊ ຊ້າງ ຫຼືວ່າ ນີ້ນະ ຊ ຊ້າງນະ, ຊ ຊ້າງ ຫຼືວ່າ ຊ ສິງນະ, ວ່າ ຊ ສິງ ຊ ຊ້າງ ຊ ສິງ ອີ່ຫຍັງກໍແລ້ວແຕ່ເນາະ, ຊ ຊ້າງ ຊ ສິງ. ແລ້ວຕົວອັກສອນຖັດໄປ ຕົວ ຍ ຍຸງ ໂອ້ mosquito ຍ ຍຸງ ຍ ຍຸງເນາະ. ໂອ້ຍ ຍຸງອັນຕະລາຍກວ່າເສືອເນາະ. ຍ ຍຸງ ຍ ຍຸງເນາະ, ຕົວ ຍ ຍຸງ ຍ ຍຸງ ຫຼືວ່າ ຍ ຍັກ ກໍແລ້ວແຕ່ເນາະ, ແຕ່ວ່າເຮົາໃຊ້ຕົວອັກສອນດຽວເລີຍເນາະ, ຕົວ ຍ ມີແຕ່ຕົວ ຍ ຕົວດຽວເນາະ. ຍ ຍຸງ ຍ ຍັກ ຍ ຫຍັງກໍແລ້ວແຕ່ ໃຊ້ໄດ້ເບິດເນາະ, ແຕ່ວ່າເຮົາເວົ້າກັນກໍຄື ຍ ຍຸງເນາະ, ຍ ຍຸງ ຍ ຍຸງ ຕົວ ຍ ຍຸງ. ຕົວຖັດໄປ ຕົວ ລ ເຫຼັກ ເນາະ ລໍເດັກ ລໍເດັກ ນີ້ ດໍເດັກເນາະ ຕົວດໍເດັກ ຕົວດໍເດັກ ໃນຄຳທີ່ວ່າເດັກ ເຮົາໃສ່ຂຽນເປັນຕົວເດັກ ຕົວດໍເປັນຕົວແກ່ນເນາະ ຕົວດໍໃສ່ສະຫຼະເອັກ ເປັນເດັກ ນີ້ເດັກ ຫຼືວ່າຊາຍເນາະ ເດັກ ລໍເດັກ ຫຼືວ່າຫຍັງຕົວນີ້ ລໍດາວ ຫຼືວ່າລໍດາວ ລໍດາວ ລໍດາວ ສະຕາເນາະ ລໍເດັກ ລໍດາວ. ຕົວຕໍ່ໄປ ຕົວຫຍັງ? ຕົວຕໍ ຕົວຕໍເນາະ ນີ້ຕົວຕໍເນາະ ຕົວຕໍເນາະ ເອີ້ນຕົວຕໍ ຕໍຕາ ຕໍຕາເນາະ ຕໍຕາ ຕາເນາະ ຕໍຕາ ຕໍຕາ. ຕົວຖັດໄປ ຕໍເຕົ່າເນາະ ຕໍຕາ ຫຼືວ່າຕົວຕໍເຕົ່າເນາະ ຕໍເຕົ່າ ນີ້ເນາະ ຕົວຕໍເຕົ່າ. ແລ້ວຕົວຖັດໄປ ບາດນີ້ຕົວຖັດໄປ ຕົວຖໍເນາະ ຕົວຖໍ ຕົວຖໍຖົງເນາະ ເຮົາເອີ້ນວ່າຕົວຖໍ ຖໍອົງ ຖົງເນາະ ຖົງ ຖົງ ນີ້ເນາະ ຫຼືວ່າພາສາອັງກິດກໍວ່າແບັກເນາະ ຖໍຖົງ ຫຼືວ່າຖໍຖ່ານຫັ້ນແຫຼະເນາະ ໃສ່ຕົວຖໍຕົວນີ້ເນາະ ຕົວຖໍ ຖໍຖົງ ຖໍຖ່ານ. ຕົວຖັດໄປ ຕົວຖັດໄປແມ່ນຫຍັງ? ຕົວຖໍທຸງ ໂອ້ ທຸງ ທຸງຊາດ ທຸງຊາດລາວ ງາມອີ່ຫຼີເນາະ ທຸງຊາດ ທຸງຊາດລາວ ຖໍອຸງ ທຸງເນາະ ຕົວຖໍ ຖໍ ໃສ່ສະຫຼະອຸງເປັນທຸງເນາະ ຖໍອຸງ ທຸງ ຖໍໃສ່ສະຫຼະອຸງເປັນທຸງ ນີ້ທຸງເນາະ ທຸງຊາດລາວ ນີ້ທຸງຊາດລາວ ຖໍທຸງ ຫຼືວ່າຖໍທາງ ແລ້ວແຕ່ເນາະ ເສັ້ນທາງແຫຼະເນາະ ຖໍທຸງ ຖໍທາງເນາະ ຖໍທຸງ ຖໍທາງ. ແລ້ວຕົວຖັດໄປ ຕົວຖັດໄປແມ່ນຫຍັງ? ຕົວນໍນົກເນາະ ນໍອົກ ນົກ ນໍອົກ ນົກເນາະ ນໍນົກ ເຮົາວ່ານໍນົກເນາະ ນໍນົກ ນົກ ນົກ ນົກເນາະ ນົກ ນົກຕົວນີ້ບໍ່ທັນໄດ້ຈຳແນກປະເພດເນາະ ວ່ານົກນັ້ນນົກນີ້ເນາະ ເຮົາເອີ້ນວ່ານົກ ໂດຍທົ່ວໄປແມ່ນນົກເນາະ ນໍນົກ ຫຼືວ່ານໍ ນໍຫຍັງ ນໍນາເນາະ ນໍນົກ ນໍນາ ທີ່ວ່າເຮົາເຄີຍເລົ່າກັນຫັ້ນເນາະ ນໍນົກ ນໍນາເນາະ ນີ້ກໍຕົວນໍຄືກັນເນາະ ແຕ່ວ່າເຮົາໃສ່ເປັນ ໃສ່ໃນການປະກອບພະຍາງ ຕົວຢາ ຕົວນໍນາຈັ່ງຊີ້ເນາະ. ແລ້ວຕົວອັກສອນຖັດໄປ ບາດນີ້ຕົວອັກສອນຖັດໄປ ບໍແບະເນາະ ບໍແບະ ເອີ້ນວ່າບໍແບະເນາະ ນີ້ຕົວນີ້ຕົວບໍເນາະ ໃສ່ສະຫຼະແອ ໄມ້ໂທເປັນແບະເນາະ ບໍບວກສະຫຼະແອບວກໄມ້ໂທບວກວັນນະຍຸກໂທເປັນບໍແບະ ໄມ້ເອກແບ ໄມ້ໂທແບະ ແບະ ນີ້ເນາະ ຫຼືວ່າບໍໄວເນາະ ບໍໄວກໍແມ່ນພວກເຮົາໄດ້ໃສ່ຕົວບໍຕົວນີ້ເນາະ ບໍແບະ ບໍໄວ ບໍແບະ ບໍໄວ ມາດ້ວຍຕົວຖັດໄປກໍຄືຕົວປໍເນາະ ປໍອາ ເປັນປາ ປໍອາ ປາ ປໍປາ ປໍອາ ປາ ນີ້ເນາະ ຕົວປໍເນາະ ຕົວປໍ ຕົວປໍ ປໍອາ ເປັນປາເນາະ ມັນເປັນຕາປີ້ງແຊບແທ້ເນາະ ປໍປາ ຫຼືວ່າປໍປູຫັ້ນແຫຼະເນາະ ປໍປາ ປໍປູເນາະ ປໍອູ ປໍໃສ່ສະຫຼະອູເປັນປູເນາະ ເປັນປູ ປໍອູ ປູ ນີ້ ຕົວຝໍ ຕາມດ້ວຍຕົວຝໍເນາະ ຕົວຝໍ ຕົວນີ້ເພິ່ນເອີ້ນວ່າຝໍຫາງສັ້ນເນາະ ຝໍຫາງສັ້ນ ຝໍເຜິ້ງເນາະ ຝໍເຜິ້ງ ຝໍເຜິ້ງເນາະ ຝໍເຜິ້ງ ຫຼືວ່າວີເນາະ ວີ ພາສາອັງກິດວ່າວີ ເຜິ້ງເນາະ ຝໍເອິງ ເຜິ້ງ ຝໍເອິງ ເຜິ້ງ ໄມ້ເອກເຜິ້ງ ໄມ້ໂທເຜິ້ງເນາະ ເຜິ້ງ ຝໍເຜິ້ງ ຫຼືວ່າຕົວຝໍໄຟເນາະ ຕົວດຽວກັນເນາະ ຝໍເຜິ້ງ ຝໍໄຟ ໄມ້ໄຟເນາະ ຫຼືວ່າບາມບູເນາະ ຝໍເຜິ້ງ ຝໍໄຟ ຕາມດ້ວຍຕົວຝໍຫາງຍາວເນາະ ຕົວຝໍຫາງຍາວທີ່ວ່າເຮົາໃສ່ເປັນຝໍຝົນເນາະ ຝໍຝົນ ຝໍຝົນເນາະ ຈະເປັນພະຍັນຊະນະປັນເນາະ ເປັນພະຍັນຊະນະປັນເນາະ ເປັນພະຍັນຊະນະທູປັນ ຝໍຝົນເນາະ ຫຼືວ່າຝໍຝ້າຍເນາະ ເຮົາໃສ່ຕົວຝໍຫາງຍາວຄືກັນເນາະ ຝໍ ຝ ຝ ຝ້າຍເນາະ ຝ ຝ້າຍ. ຕົວຖັດໄປບັດນີ້ເນາະ ຕົວຕໍ່ໄປ ຕົວ ຝ ເນາະ ຕົວ ຝ ຝ ຝ ຜູ້ເນາະ ຝ ຜູ້ ຝ ຜູ້ເນາະ ຝ ຜູ້ ຝ ຜູ້ ຫຼືວ່າ ຝ ຝ ເນາະ ຝ ຜູ້ ຫຼືວ່າ ຝ ຝ ຝ ຜູ້ ຫຼືວ່າ ຝ ຝ. ນີ້ຕົວ ຝ ຫາງຍາວບັດນີ້ເນາະ ຝ ໄຟເນາະ ຝ ໄຟ ຕົວ ຝ ເນາະ ຝ ຕົວ ຝ ເນາະ ຕົວ ຝ ຝ ໄຟເນາະ ຝ ໄຟ ຝ ໄອ ຝ ໄອ ໄຟເນາະ ຝ ໄຟ. ໂອ້ ອັນຕະລາຍແລ້ວ ໄຟ ຝ ໄຟເນາະ ຫຼືວ່າ ຝ ຟອຍເນາະ ຟອຍເນາະ ຟອຍ ຟອຍ ຝ ຟອຍ ບລູມເນາະ ພາສາອັງກິດກໍວ່າ ບລູມ. ຕົວຖັດໄປບັດນີ້ ມ ແມວ ຕົວ ມ ແມວ ຕົວ ມ ແມວເນາະ ມ ແມວ ມ ໃສ່ສະຫຼະແອວເປັນແມວເນາະ ນີ້ເນາະ ຕົວ ມ ຫຼືວ່າໃນຄຳທີ່ວ່າແມວ ທີ່ວ່າແມວ ຫຼືວ່າ ມ ມະເນາະ ມ ແມວ ມ ມະເນາະ ທີ່ວ່າເຮົາໃຊ້ກັນເນາະ ມ ມະ ເອກ ມາ ໄມ້ໂທ ມະເນາະ. ຕາມດ້ວຍ ຍ ຢາເນາະ ໂອ້ຍ ຢາ ງາມຢູ່ເນາະ ບໍ່ໜ້າກິນ ຍ ອາ ຢາເນາະ ຍ ຢາ ຍ ຢາເນາະ ຕົວນີ້ເປັນ ຍ ຢາ ຫຼືວ່າ ເມດິຊິນເນາະ ເມດິຊິນ ຫຼືວ່າ ຍ ຢາງເນາະ ຍ ຢາ ຍ ຢາງ ຫຼືວ່າ ຍ ຢູ່ ຍ ຢືນ ກໍແລ້ວແຕ່ເນາະ ຕົວ ຍ ເນາະ ຕົວ ຍ ນີ້ຕົວ ຍ ດີ ເດີ ເດີ ບີ ຄອ ຍ ເນາະ ຍ ຍ ຢາງ. ຕາມດ້ວຍ ລ ລີງເນາະ ຕົວ ລ ລີງ ລ ລີງ ລ ລີງເນາະ ຕົວ ລ ລີງ ນີ້ເນາະ ຕົວນີ້ເປັນຕົວ ລ ເນາະ ເຮົາເອີ້ນວ່າຕົວ ລ ເນາະ ຕົວ ລ ພະຍັນຊະນະ ລ ເນາະ ລ ລ ລີງ ຫຼືວ່າ ລ ລົດເນາະ ລ ລີງ ຫຼືວ່າ ລ ລົດເນາະ ລ ລົດ. ໂອ້ຍ ຢາກໄດ້ເດ້ເນາະ ຄັນງາມໆ ລົດຕູ້ ລົດເກັງ. ບາດນີ້ຕາມດ້ວຍໂຕ ຣ ເນາະ ໂຕ ຣ ຣ ຫັນດີດເນາະ ໂຕ ຣ ຫັນດີດ ທີ່ວ່າເຮົາໃຊ້ໃນຄຳ ສ່ວນຫຼາຍຈະເປັນຄຳຢືມເນາະ ໃຊ້ໃນພາສາທີ່ຢືມເນາະ ຢືມ ທີ່ວ່າຢືມມາເນາະ ຍົກເວັ້ນພາສາບາລີສັນສະກິດເນາະ. ເຫຼືອຈາກນັ້ນແມ່ນເຮົາໃຊ້ໃນພາສາທີ່ຢືມມາເນາະ. ຕົວຢ່າງວ່າ ໃນຄຳວ່າ ຣາຊິນີເນາະ ຣາຊິນີ ຣາຊິນີເນາະ ຣາຊິນີກໍຄືເມຍເຈົ້າຊີວິດແຫຼະເນາະ ຣາຊິນີ. ນີ້ເນາະ ພາສາອັງກິດ ຣາຊິນີ ຫຼືວ່າ ຣ ຣາຊາເນາະ ຫຼືວ່າ ຣາຊາເນາະ ຣາຊາເນາະ ຄິງເນາະ ຄິງ. ຕາມດ້ວຍພະຍັນຊະນະ ບ ເນາະ ບ ບ ວິເນາະ ບ ວິ ພະຍັນຊະນະ ບ ບ ວິ ບ ອີ ວິເນາະ ບ ວິ ບ ອີ ວິເນາະ ນີ້ເນາະ ຫຼືວ່າແຟນເນາະ ເປັນພັດລົມ ຫຼືວ່າເປັນໃບວິທົ່ວໄປເນາະ ບ ວິ ຫຼືວ່າ ບ ວັດເນາະ ບ ວັດ ບ ວັດ ບ ອັດ ວັດເນາະ ບ ວິ ບ ວັດເນາະ ຫຼືວ່າ ເທມໂປເນາະ ເທມໂປ. ຍັງຕົວ ຫ ເນາະ ພະຍັນຊະນະ ຫ ຫ ຫອຍເນາະ ຫ ຫອຍ ຫ ອອຍ ຫອຍ ນີ້ເນາະ ສະແນວ ຫ ຫອຍ ຫຼືວ່າ ຫ ຫຍັງ ຫ ຫານ ຕົວດຽວກັນເນາະ ຫ ຫອຍ ຫ ຫານ ຫ ຫອຍ ຫ ຫານ ຫ ໃສ່ສະນານເປັນຫານເນາະ ຫານ ສັດປີກຊະນິດໜຶ່ງ ຫານ. ຕົວ ອ ເນາະ ອ ອ້ອຍເນາະ ອ ອ້ອຍ ອ ອ້ອຍເນາະ sugar cane ນະ ພາສາອັງກິດເອີ້ນວ່າ sugar cane ອ ອ້ອຍ ຕົວ ອ ເນາະ ຕົວ ອ ຕົວ ອ ໃສ່ສະຫຼະອອຍ ໄມ້ເອກອອຍ ໄມ້ໂທອອຍ ອ ໃສ່ສະຫຼະອອຍ ບວກໃຫ້ວັນນະຍຸດໂທ ເປັນອ້ອຍເນາະ ອ້ອຍ ຫຼືວ່າ ອ ອູ ເນາະ ຫຼືວ່າ ອ ອູ ໂອ້ຍ ໄປເດ້ເນາະ ເຄີຍນອນອູເນາະ ຄືຊິເຄີຍນອນເບິດທຸກຄົນ ອ ອູ ເນາະ ອ ອູ ມາດີກ້ວຍອູນ້ອງ ອ ອູ ເນາະ ແບບພໍໃຊ້ນະ ອູ ໂຕ ຮ ເນາະ ພະຍັນຊະນະ ຮ ເນາະ ຮ ເນາະ ພວກເຮົາເອີ້ນວ່າ ຮ ເນາະ ໂຕ ຮ ຮ ຮ ເຮືອເນາະ ຮ ເຮືອ ເຮືອໂຕນີ້ເຮົາຍັງບໍ່ທັນຈຳແນກເນາະວ່າເປັນເຮືອຫຍັງເນາະ ເຮົາເອີ້ນເຮືອໂດຍທົ່ວໄປເນາະ ເຮືອ ຫຼືວ່າ ຮ ເຮືອນເນາະ ໂດຍທົ່ວໄປເນາະ ເຮືອນແມ່ນບ່ອນຢູ່ອາໄສຂອງຄົນເຮົາເນາະ ຮ ເຮືອນ ຮ ຮັງກໍແລ້ວແຕ່ ຮັງແມ່ນບ່ອນຢູ່ອາໄສຂອງສັດ ປີກຂອງສັດທົ່ວໄປເນາະ ຂອງສັດຫຍັງກໍແລ້ວແຕ່ເນາະ ຮ ເຮືອນ ຮ ຮັງ ຮ ຮັງສ່ວນຫຼາຍເປັນສັດປີກເນາະ ຮ ເຮືອນແມ່ນບ່ອນຢູ່ ເຮືອນແມ່ນບ່ອນຢູ່ອາໄສຂອງຄົນນີ້ເນາະ ຮ ເຮືອນເນາະ ຮ ເຮືອນ ເປັນເຮືອນເນາະ ນີ້ ຫຼືວ່າ home ຫຼືວ່າ house ແຫຼະເນາະ. ຕາມດ້ວຍຕົວ ມ ຕົວ ມ ນີ້ເລີ່ມເປັນພະຍັນຊະນະປະສົມເນາະ ພະຍັນຊະນະປະສົມ. ໃນນັ້ນເນາະ ພະຍັນຊະນະປະສົມກໍຄືເຮົາໄດ້ຕົວ ຮ ແລ້ວມາບວກໃຫ້ພະຍັນຊະນະບາງຈຳພວກ ລວມມີຫົກໂຕເນາະ ລວມມີຫົກໂຕ. ຕາມໜຶ່ງແມ່ນຕົວ ມ ເນາະ ຕົວ ມ ຮ ບວກໃຫ້ ມ ເປັນ ໝໍ ເນາະ ເຮົາໃສ່ຕົວນີ້ເລີຍເນາະ ໃສ່ຕົວ ມ ຕົວນີ້ເນາະ ເພາະວ່າມັນໄດ້ປະສົມກັນແລ້ວ ມາເປັນຕົວນີ້ ເຮົາໃສ່ຕົວນີ້ ມ ອູ ໝູ ເນາະ ໝໍ ໝູ ມ ໃສ່ສະຫຼະອູ ເປັນໝູເນາະ ໝູ ໝູເນາະ pig ນະ ໝູ ໝໍ ໝູ ຫຼືວ່ານີ້ເນາະ ໝໍ ໝູ ຫຼືວ່າ ມ ໝາ ກໍແລ້ວແຕ່ເນາະ ຫຼືວ່າ dog ເນາະ ພາສາອັງກິດເພິ່ນກໍວ່າ dog. ໂອ້ ງາມເລີຍເພິ່ນນີ້. ຕາມດ້ວຍຕົວ ວ ເນາະ ຕົວ ວ ຕົວ ວ ເນາະ ຕົວ ວ ວ ແຫວນເນາະ ເຮົາເປັນຕົ້ນມັນຢູ່ໃນຄຳວ່າແຫວນນະ ຄຳວ່າແຫວນ. ຕົວນີ້ ຮ ວ ນີ້ເປັນທັງພະຍັນຊະນະຄູ່ ແລະ ເປັນທັງພະຍັນຊະນະປະສົມເນາະ ພະຍັນຊະນະຄູ່ ທັງເປັນພະຍັນຊະນະຄູ່ ແລະ ທັງເປັນພະຍັນຊະນະປະສົມເນາະ. ແຕ່ວ່າໃນກໍລະນີທີ່ວ່າເປັນພະຍັນຊະນະຄວບ ຫຼືວ່າເປັນພະຍັນຊະນະປະສົມຫັ້ນ ຄລິບຕໍ່ໄປ ຂ້າພະເຈົ້າຈະນຳມາສະເໜີອີກເທື່ອໜຶ່ງ ນຳມາສະເໜີອີກເທື່ອໜຶ່ງ. ຕົວ ບ ໃສ່ສະຫຼະແອນ ຕາມໃສ່ສະຫຼະແອ ສະກົດເນາະ ເປັນແຫວນນະ ແຫວນ ນີ້ນະ ແຫວນ ພາສາອັງກິດເພິ່ນກໍວ່າ ring ນະ ring ນີ້ນະ ວ ແຫວນ ຫຼືວ່າ ວ ຫວີ ນີ້ແຫຼະເນາະ ວ ໃສ່ສະຫຼະອີ ເປັນຫວີນະ ພະຍັນຊະນະປະສົມຕົວທີສອງນະ. ບາດນີ້ຕົວ ນ ເນາະ ຕົວ ນ ຕົວ ຮ ບວກໃຫ້ຕົວ ນ ໄດ້ຕົວ ນ ເນາະ ໄດ້ຕົວ ນ ນີ້ແມ່ນພວກເຮົາຈະໄດ້ນຳໃຊ້ພະຍັນຊະນະຕົວນີ້ເນາະ ຮູບຮ່າງຕົວນີ້ເດີນະ ເພາະວ່າມັນໄດ້ປະສົມກັນແລ້ວນະ. ຮ ບວກ ນ ເປັນ ໜໍ ເນາະ ນ ອູ ໜູ ນ ໜູ ນ ໜູ ເນາະ ນ ໜູ ນ ອູ ໜູ ນ ໃສ່ສະຫຼະອູ ເປັນໜູເນາະ ນີ້ເນາະ ນີ້ພາສາອັງກິດມັນກໍວ່າ rat ນະ rat ຫຼືວ່າ ນ ໜຶ່ງ ເນາະ ນ ອຶ່ງ ໜຶ່ງ ໄມ້ເອກ ໜຶ່ງ ເນາະ ນີ້ເນາະ ເລກໜຶ່ງເນາະ ນ ໃສ່ສະຫຼະອຶ່ງ ເອກ ໜຶ່ງ ເນາະ ນີ້ ຫຼືວ່າ one ເນາະ ເລກໜຶ່ງ. ຕົວ ລ ເນາະ ຕົວ ລ ຕົວ ລ ຕົວ ຮ ບວກໃຫ້ຕົວ ລ ເຟືອງເນາະ ຕົວ ລ ເຟືອງ ໝາຍຄວາມວ່າເຮົາຈະບໍ່ໃສ່ຕົວ ລ ເຕັມນະ ແຕ່ວ່າເຮົາໃສ່ຕົວ ລ ເຟືອງ ແຕ່ວ່າບາງທ່ານກໍເຫັນໃສ່ຕົວ ດ ເຕັມຢູ່ເນາະ ຕົວ ດ ຕົວ ດ ເດີ ຖືວ່າບໍ່ເໝາະສົມ ເຈົ້າວ່າເນາະ ມັນເຮົາໃສ່ຕົວ ດ ຕົວ ດ ເຟືອກເນາະ. ນີ້ ດ ດຽນເນາະ ຫຼືວ່າໃນຄຳວ່າດຽນເນາະ ໃນຄຳວ່າດຽນ ຕົວ ດ ໃສ່ສະຫຼະອຽນເປັນດຽນເນາະ ດຽນ ຫຼືວ່າຄອຍແຫຼະເນາະ ດຽນ ພາສາອັງກິດມັນກໍວ່າຄອຍເນາະ ດຽນ ຫຼືວ່າ ລ ດາວເນາະ ລ ດຽນ ຫຼືວ່າ ລ ດາວ. ໂອ້ ຫ້າມເດີ ຕົວນີ້ເນາະ ເພິ່ນຫ້າມເນາະ ເພິ່ນຫ້າມ ວ່າມັນເປັນອັນຕະລາຍຕໍ່ສຸຂະພາບເນາະ. ຕົວ ງ ເນາະ ຕົວ ງ ຕົວ ຫ ປະສົມ ງ ເນາະ ເປັນ ງ ງ ເງົາ ກໍແລ້ວແຕ່ເນາະ ດວງ ງ ເງົາ ງ ເງົາ ອີງຕາມເຮົາຊິໃຊ້ເນາະ. ອັນນີ້ຂ້າພະເຈົ້າສ້າງຂຶ້ນມາຊື່ໆເນາະ ແຕ່ວ່າໂຕກ່ຽວກັບການອ່ານການຫຍັງຕ່າງໆນັ້ນ ເພິ່ນກໍຍັງບໍ່ທັນໄດ້ເປັນເອກະພາບກັນເນາະ. ຕົວຢ່າງວ່າຕົວ ງ ຕ່າງໆນີ້ ຖືວ່າຍັງບໍ່ທັນໄດ້ອ່ານຢູ່ໃນປຶ້ມທົ່ວໄປເນາະ ແຕ່ວ່າໂດຍທົ່ວໄປແລ້ວໃຫ້ເຮົາໄດ້ນຳໃຊ້ເນາະ ພະຍັນຊະນະປະສົມ ຫຼືວ່າ ງ ເງັນເນາະ ງ ເງົາ ຫຼືວ່າ ງ ເງັນ ກໍແລ້ວແຕ່ເນາະ. ງ ໃສ່ສະຫຼະເອັນ ເປັນເງັນເນາະ ເງັນ. ພະຍັນຊະນະຕໍ່ໄປກໍຄືພະຍັນຊະນະປະສົມ ຍ ເນາະ ຍ ຕົວ ຫ ບວກຕົວ ຍ ເປັນ ຍ ເນາະ ຍ ຍາ ຍ ຍາ ຍ ອາ ຍາ ໄມ້ເອກ ຍາ ໄມ້ໂທ ຍາ ເນາະ ຍາ ຫຼືວ່າ grass ເນາະ grass ຫຍ້າເນາະ ຫຼືວ່າ ຍ ຍົງຍາເນາະ ຍ ຍົງຍາ ຫຼືວ່າ ຍ ຍົງຍາເນາະ ຍົງຍາ ຍົງຍາ difficult ເນາະ difficult difficult. ເອົາ ສຳລັບການນຳສະເໜີພະຍັນຊະນະເນາະ ພະຍັນຊະນະ 33 ຕົວ ກໍແມ່ນເບິດສ່ຳນີ້ເນາະ ເບິດສ່ຳນີ້. ຂໍຂອບໃຈເນາະ ຂໍຂອບໃຈທີ່ໃຫ້ການຮັບຊົມເນາະ ທີ່ໃຫ້ການຮັບຊົມ. ຝາກກົດຕິດຕາມເນາະ ຝາກກົດຕິດຕາມຊ່ອງຄູເພັດເນາະ ຊ່ອງຄູເພັດ ແລ້ວກໍກົດກະດິ່ງໃຫ້ດ້ວຍເນາະ. ແລ້ວກໍຖ້າວ່າມີຈຸດໃດຍັງບົກຜ່ອງເນາະ ຄວນໄດ້ຮັບການແກ້ໄຂເນາະ ກໍແມ່ນສາມາດຄອມເມັນມາເນາະ ແລະ ຂ້າພະເຈົ້າຈະແນະນຳປັບປຸງເນາະ. ຈຸດປະສົງຂອງເຮົາກໍຄືເພື່ອໃນການເຜີຍແຜ່ພາສາລາວເນາະ ຊ່ອງຄູເພັດເນາະ ຊ່ອງຄູເພັດ ຝາກກົດຕິດຕາມດ້ວຍເນາະ ຊ່ອງຄູເພັດສອນພາສາລາວ ພາສາອັງກິດ ຕັ້ງແຕ່ເລີ່ມຕົ້ນຈົນອ່ານອອກຂຽນໄດ້ເນາະ ຈົນອ່ານອອກຂຽນໄດ້ ແລະ ນຳສະເໜີວິຖີຊີວິດ ຫຼືວ່າວິຖີການດຳລົງຊີວິດແບບກະເສດເນາະ ກະເສດພໍພຽງຕ່າງໆເນາະ. ຂໍຂອບໃຈເນາະ.